ໃຫ້ເຂົາ ແຕ່ວ່າມັນລ້າງງ່າຍເນາະ ພໍ່ໃຫຍ່ເນາະ. ມັນບໍ່ມີອັນນັ້ນໃດ ມັນດິນຊາຍບໍ່ມີ ດິນມັນບໍ່ໄດ້ພົ່ງຂຶ້ນໃສ່ ມັນມີຫີນ ມັນມີແຕ່ ມັນຫີນພູເດ້. ບໍ່ໄດ້ຍະ ເຂົາເຈົ້າເດ້ນີ້ ເຫັດໄຂ່ເຈົ້ານີ້ ເຫັດໄຂ່ເດ້ນີ້ ເຈົ້າກໍເລືອກໄວ້ເຮັດແຈ່ວ ປີ້ງແຈ່ວ ງາມເດ້ນີ້. ອັນເຫັດດອກບານໆເດ້ ມັນເປັນເຫັດຫຍັງຊະບັດນີ້? ໄຂ່ຄືກັນນັ້ນແຫຼະ ແຕ່ວ່າມັນອັນນີ້ມັນບານນີ້ ໄຂ່ເດ້ນີ້ ໄຂ່ແນ່ ເຫັດໄຂ່ແນ່. ຄົນກໍໄຂ່ແນ່ ຈ້າ ຜູ້ໄປຫາກໍໄດ້ ຄົນກໍໄຂ່ແນ່ ຜູ້ລ້າງກໍສວຍຈ້າພີ່ນ້ອງ. FC ກໍຊິຖາມອີກແລ້ວ ຊອບຜູ້ນີ້ແຫຼະ ວ່າຈະວ່າ. ມາເຖິງບ້ານແລ້ວພີ່ນ້ອງ ມາເຖິງໂຮງງານແລ້ວ ມາຈາກຫາເຫັດ ລາດບຸລີ ບ້ານໂປ່ງ ຂອງຂ້ອຍ ຂອງຂ້ອຍເດ້ ໜໍ່ໄມ້ຄາຍນີ້ ແມ່ນບໍ່? ຄືຊິໄດ້ຫຼາຍ. ບໍ່ແມ່ນ ບໍ່ແມ່ນ ຂອງພໍ່ເຖິງລະຫວາ? ພໍ່ເຖິງໜໍ່ໄມ້ຊະບໍ່ ຖົງນີ້ ຂອງພໍ່ເຖິງ ຂອງຂ້ອຍບໍ່ໄດ້ຫຼາຍປານນັ້ນດອກໜໍ່ໄມ້. ຂອງພໍ່ເຖິງເດີນີ້ ໄດ້ຢູ່ ໄປໄວ້ໃຫ້ແດ່ພໍ່ເຖິງ. ເຫັດ ເຫັດປ່າເຫັດດົງ. ພາຍເອົາ ດຽວຂ້ອຍຊິພາຍເອົາດອກຖົງໜໍ່ໄມ້. ຖົງໜໍ່ໄມ້ໃຜວ່ານີ້? ຖົງໜໍ່ໄມ້ໃຜບໍ່ຮູ້ ເອົາໄວ້ຊະກ່ອນ ດຽວເຂົາເຈົ້າຊິເອົາ ເຂົາເຈົ້າ ເດ້ ຂອງເຂົາສອງອັນ. ສອງອັນແມ່ນບໍ່? ຖົງນ້ອຍກັບຖົງໃຫຍ່. ເອົ້າ ຈະໄດ້ຫຍັງແດ່ຖົງນ້ອຍ? ເອົາເດີ ຂອງໂຟມຫັ້ນນະ. ໃຊ້ໜໍ່ໄມ້ ໜໍ່ໄມ້ບໍ່ຮູ້ໄດ້ຫາເອົາ ໜໍ່ໄມ້ຈື່ເອົາຂອງໃຜຂອງມັນ. ໄປຫາເຫັດກໍໄດ້ໜໍ່ໄມ້ພ້ອມ ບໍ່ໄດ້ ຕ້ອງຜິດກົດເດີ ເດີ ໄປຫາໜໍ່ໄມ້ ບໍ່ໄດ້ເຫັດ ຮະ. ມາຈາກຫາໜໍ່ໄມ້ ເອົາ ຍາຍຊູໄປຮອດໃສ? ເອົານ້ຳມາກິນບໍ່? ເອົາ ບໍ່ແມ່ນຂອງຂ້ອຍ ລາດບຸລີ. ບໍ່ແມ່ນ ຮະ? ການ ການ ການບໍ່? ການໄປລາດບຸລີ. ອໍ ການຈະນະບຸລີ. ຂ້ອຍຊິເມືອ ໄປເມືອບໍ່ເຖິງ. ໂອ້ຍ ໃສ່ນ້ຳຄຸກກໍໄດ້ ອີ່ຫຼ້າ ໃສ່ນ້ຳຄຸກກໍໄດ້. ເອົາ ຂອງເຮົານີ້ ດຽວໜຶ່ງ. ໄປ ເປັນຂອງບໍ່ເຖິງ. ໃສ່ນ້ຳ ໄປ ຮະ ເຮັດອະໄລ? ເອົາດີໆເດີ ຂ້າວເອີຍ ເຕັມຖາງເລີຍນະ. ເອົ້າ ແບກ ແບກເລີຍ. ບໍ່ຫຼົ່ນບໍ່? ບໍ່ຫຼົ່ນ ບໍ່ຫຼົ່ນ. ໄປເດີ ໄປເດີ ໄປເດີ. ໃສ ມັນຫຼາຍປານໃດເຫັດນະ? ເອົາມາ ຫິ້ວໄດ້ບໍ່? ເອົາຂ້າວເອົາໄປເປີດນຳແດ່ ເຈົ້າຢ່າເຮັດລົງກວ່າພັງເດີ. ໂອ້ຍ ໄດ້ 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 ເບົາໆນີ້ ບໍ່ພໍຮອດໂລ. ດຽວອັນໜໍ່ໄມ້ໄປໃຫ້ຍາຍກ່ອນນີ້. ດຽວໜໍ່ໄມ້ໄປໃຫ້ອັນ ເຂົ້າໄປເບິ່ງຂ້າງໃນພີ່ນ້ອງ ເຂົ້າໄປເບິ່ງຂ້າງໃນນຳກັນ. ມາຮອດບ້ານແລ້ວພີ່ນ້ອງ ຮອດບ້ານແລ້ວ ກຳລັງຈະລ້າງເຫັດ. ນີ້ເດ້ ນີ້ເດ້ ເຫັດໄຂ່ເຮີ້ຍ ນີ້ເດ້ ນີ້ເດ້. ມີຢູ່ ມາງາມແທ້ ມີຢູ່ ເລືອກເອົາ. ເພິ່ນນະ ເຫັດໄຂ່ແມ ເລືອກແກງ ແຈ່ວ ເລືອກແກງ ເລືອກລ້າງ ໜ້າຫຼໍ່ກະແຈ່ວໄດ້ເດ້. ໜໍ່ໄມ້ກໍຂາຍກໍໄດ້ ວ່າຊິເອົາໜໍ່ໄມ້ກໍໄດ້. ບໍ່ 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 ເຈົ້າຈະໃຫ້ໄປສົ່ງບໍ່? ມາ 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 ຊິເອົາໄປສົ່ງ ມາ ເອົາມາ ຊິເອົາໄປສົ່ງເລີຍ. ເພາະວ່າຄິດວ່າເຈົ້າບໍ່ມີຫຍັງ. ໄປສົ່ງແລ້ວນີ້. ອັນນັ້ນກ່ອນ ຖືເກີບກ່ອນ ເກີບເຂົ້າໄປໃສ່ເລີຍ. ແນ່ ຊະມັນຊິຂູດໄວ້ແທ້ນີ້ ປົງລົງກໍໄດ້. ນີ້ ລ້າງ ລ້າງໄປ ໄປເບິ່ງທາງນັ້ນກ່ອນ. ໄປ ທາງຄົວນັ້ນກ່ອນ. ຂ້ອຍມີຜູ້ລ້າງຢູ່ ຂ້ອຍ ສາວນ້ອຍ ສາວນ້ອຍລ້າງ. ບອກ ເອົາ ບອກລາວເອົາມາໃສ່ພີ້ນຳເດີ. ປາແລ້ວນະ ຍາຍດຽນ ເ ມາຮອດແລ້ວກໍລ້າງ ລ້າງ ລ້າງ. ເລືອກເຫັດໄຂ່ໄວ້ປີ້ງປົ່ນ. ບໍ່ໄດ້ເຖົ້າ. ອີຫຍັງເກາະ? ເອີ້ນຫຍັງເກາະ? ບໍ່ແມ່ນວ່າເອີ້ນເຖົ້າ ເອີ້ນຫຍັງເກາະ? ເອີ ມື້ນີ້ມີແຕ່ເຫັດຕະໄຄ. ເຫັດອາວຸໂສ. ບໍ່ໃຊ່ວ່າເຫັດເຖົ້ານະ. ເຈົ້າຢ່າລ້າງແຮງເດີອ້ວນ. ຄ່ອຍລູບເອົາຕິ. ມັນຫາກ ຄ່ອຍລູບເອົາ. ມັນຫາກຊົງບໍ່ຫັດດອກ ມັນບໍ່ມີຂີ້ດິນຜົງໃສ່ມັນໃດ. ບໍ່ມີດອກເດີ ລຸ້ນໜຸ່ມໆນັ້ນ ເອົາໄປລ້າງເອົາເອງ ທີ່ຂ້າງລ້າງໃຫ້. ມາຈາກເກັບເຫັດ ປັນກັນແບ່ງກັນກິນພີ່ນ້ອງ ແບ່ງກັນກິນ ແບ່ງກັນກິນ ເຫັດ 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 ເຫັດ. ມາເຖິງຫ້ອງແຖວແລ້ວ. ໂອ້ ໜໍ່ໄມ້ ໜໍ່ໄມ້ດ້ວຍນະ. ໜໍ່ໄມ້ດ້ວຍ. ເອົາໜໍ່ໄມ້ດ້ວຍ ເຫັດດ້ວຍ. ເອົາ ມາເບິ່ງຜົນງານຢູ່ທີ່ນີ້. ເອີ ຊ່ຳນີ້ກໍໄດ້ຫຼາຍແລ້ວນີ້. ເຈົ້າມີເຫັດລວມເນາະ? ມີເຫັດລວມ. ເຫັດແດງ ເຫັດດິນ ເຫັດຫຍ້າ. ເອີ ລວມກັນ. ລ້າງ ຍາຍສອນລ້າງ. ໄປທາງໃດລະ ຍາຍສອນຫະ? ມາລ້າງ. ເອີ ຄ່ອຍບາຍເດີ. ເຫັດກະເຫັດອັນອາວຸໂສ ບໍ່ໃຊ່ເຫັດອັນເຖົ້ານະ. ຮຽກເອົາວ່າເຫັດອາວຸໂສດີກວ່າ. ທູດໄປໃຫ້ລາວລ້າງ ລາວໄດ້ນັ່ງແຫຼະ. ເຖົ້າຄືຂ້ອຍນີ້ແຫຼະເຫັດ. ບໍ່ເຖົ້າ ມັນອາວຸໂສ ມັນອາຍຸມັນເຍອະ ເຫັດອາຍຸເຍອະ. ເຖົ້າກໍເຫັດ. ລ້າງ ລ້າງ ໄປກໍມ່ວນໄປອີກແບບໜຶ່ງໄດ້ແຫຼະ. ໄປຫຼິ້ນໄປຫົວພ້ອມ ມ່ວນ. ມັນກໍເກັບງ່າຍຢູ່. ເອີ ເກັບງ່າຍຢູ່. ມັນຢາກວາຍ ຢາກໝົດລະດູມັນເລີຍນະ. ມັນຢາກໝົດລະດູມັນແລ້ວ ເຂົາເຈົ້າວ່າ ມັນຢາກວາຍແລ້ວ. ເອີ ມາທາງພີ້ ທາງພີ້ ທາງພີ້ ທາງພີ້. ເນາະ ຫ້ອງແຖວ ຫ້ອງແຖວ. ເອົາ ແມ່ເຜິ້ງຄືເຮັດນ້ຳປະເລີດເຕີເຕີແທ້ນີ້. ເອົ້າ ລູກບໍ່ຊ່ອຍວະນະ? ເອີ ລູກແຫຼະ. ເອີ ລູກຊ່ອຍ. ລູກແນມເບິ່ງ. ເຄຍບໍ່ວະ? ເອີ ເພິ່ນແນມເບິ່ງ ແນມເບິ່ງ ເພິ່ນຊິເຄຍ ເພິ່ນວ່າຊິແມ່ນຫຍັງນ້ຳ ຊື່ໆເດີ ປຸ້ຍເດີ. ເພິ່ນຊິວ່າແມ່ນ ເອີ ນັ້ນໆ ແມ່ນ ເອີ ຢາກເຄຍ ຢາກເຄຍໄດ໋. ເຮັດເອງບໍ່ໄດ້ເດ້ລູກ. ນັ້ນໆໆ ຢາກເຄຍ. ເຮີ້ຍ ເປັນຕາຊັງເດ້. ເວົ້າບໍ່ໄດ້ຟັງນີ້ປຸ້ຍເນາະ. ເອົາມື ລ້າງດອກ. ເອີ ເບິ່ງດູນະ. ນັ້ນໆ ປຸ້ຍໄວ້ຊ່ອຍລ້າງ. ເອົາມືຢອງໆ ຢອງໆ ມາເອົາລ້າງ ເອົາ ຢອງລົງເລີຍນະ. ລ້າງແລ້ວແມ່. ແຮງດີນະ. ເຮັດແຮງກໍບໍ່ໄດ້. ເອີ ຮະ ນັ້ນ ນັ້ນ ເບິ່ງດູນະ ມືມັນ ຢາກຊ່ອຍອີ່ຫຼີໄດ໋ ເບິ່ງ ມັນຢາກຊ່ອຍລ້າງເຫັດອີກແລ້ວໄດ໋ ອີປຸ້ຍນີ້ນາ. ເອົາລ້າງ ເອົາ ເອົາລ້າງໂລດເຈົ້ານັ້ນ ເອົາລ້າງ ເອີ ເອົາ ເອົາໄປໃກ້ໆແດ່ ເອົາໄປລອຍໃກ້ໆແດ່ຈັກດອກໜຶ່ງ ຊິເຮັດແນວໃດ. ມັນຕິດກິ່ນເນາະ ມັນບໍ່ເຄີຍເຫັນເນາະ. ເອີ ບໍ່ເຄີຍເຫັນກິ່ນນີ້. ເອີ ຄືບໍ່ໃຫ້ມັນບອກເລກໃຫ້ວ່າ ມັນທັນໄດ້ຮອດຍາມມັນກິນເລີຍ. ເອີ ຮອດຍາມ ມັນທັນໄດ້ຮອດຍາມບອກ. ໄດ້ວ່າຊັ້ນ. ເອີ ໜ້າ ເຫັນບໍ່ ໜ້າ ຊິລ້າງຊ່ອຍນະ. ເອົາລ້າງ ເອີ ໄດ້ແລ້ວບໍ່ ມັນບໍ່ຕີພ້ອມແມ່. ໄປເບິ່ງຂອງຕາກັນ ຕາມອນ ເບິ່ງຂອງຕາກັນກັບຕາມອນກ່ອນເດີ ຂອງແຖວເທິງກ່ອນພີ່ນ້ອງ. ເອົາ ເພິ່ນຫາວກໍຍັງວ່າ ເອີ ເພິ່ນຢາກໄປ ໄປຫາເຫັດ ຂ້ອຍຢາກໄປເຮີ້ຍ. ແນ່ ບັດຢູ່ພຸ້ນເດີ ຢູ່ຖົງເຮົາພຸ້ນເດີ. ບັດເພິ່ນບໍ? ເອີ ແລ້ວລົງໄປແວ່ຈັ່ງເອົາ ເອີ ເພິ່ນບໍ່ມີຖົງໃສ່. ເອີ ໄດ້ຢູ່. ເຈົ້າກໍໄດ້ຫຼາຍບໍ່ ພໍ່ໃຫຍ່ຂາວ? ບໍ່ ພໍ່ໃຫຍ່ມົນບໍ່ໄດ້ ພໍ່ໃຫຍ່ມົນເປັນຊ່າງພາບຊ່າງອັນນີ້. ເອີ ພໍ່ໃຫຍ່ມົນບໍ່ໄດ້ ແຕ່ພໍ່ໃຫຍ່ທຶງໄດ້ຫຼາຍຢູ່ເດ້ມື້ນີ້ເດ້. ຂ້ອຍເປັນຢູທູບເບີ ຂ້ອຍໄປຫາຖ່າຍ. ໂອເຄ ໂອເຄຊັ້ນ. ບັດນີ້ກໍມາເກັບພາບບັນຍາກາດບ່ອນລ້າງບັດນີ້. ເປັນຈັ່ງໃດລະລ້າງ ພໍໄປໄດ້ຂອງຂ້ອຍເຮັດໝຸ່ນບໍ່ໄດ້ນີ້. ອັນນີ້ເຮັດອີ່ຫຍັງ ພໍ່ໃຫຍ່ມົນ? ເອີ ເຮັດນັ້ນແຫຼະ ເຮັດນະ ອິດນັ້ນແຫຼະ ກິນໄດ້ຄືກັນ. ບໍ່ຮູ້ຈັກເດ້. ເອີ ເລືອກເຫັດອັນຕະໄຄອອກໄວ້ແຈ່ວ. ອັນນີ້ເຫັດຂ່າເພິ່ນວ່າ. ຂ່າ ໄດ້ດອກ ມີດອກໜຶ່ງເພິ່ນເຖົ້າ. ດອກສອງດອກໃຫ້ເຖົ້າເພິ່ນວ່າ ແຕ່ມັນລ້າງງ່າຍເນາະ ພໍ່ໃຫຍ່ເນາະ. ເອີ ມັນບໍ່ມີອັນນັ້ນໃດ ມັນດິນຊາຍບໍ່ມີ ດິນມັນບໍ່ໄດ້ພົ່ງຂຶ້ນໃສ່ ມັນມີຫີນ. ເອີ ມັນມີແຕ່ ມັນຫີນພູເດ້. ເອີ ບໍ່ໄດ້ຍະ ເຂົາເຈົ້າ ເດ້ນີ້ ເຫັດໄຂ່ເຈົ້ານີ້ ເຫັດໄຂ່ໄດ໋ນີ້ ເຈົ້າກໍເລືອກໄວ້ເຮັດແຈ່ວ ປີ້ງແຈ່ວ ງາມເດ້ນີ້. ອັນເຫັດດອກບານໆເດ້ ມັນເປັນເຫັດຫຍັງຊະບັດນີ້? ໄຂ່ຄືກັນນັ້ນແຫຼະ ແຕ່ວ່າມັນອັນນີ້ມັນບານນີ້ ໄຂ່ເດ້ນີ້ ໄຂ່ແນ່ ເຫັດໄຂ່ແນ່ ຄົນກໍໄຂ່ແນ່ ຈ້າ ຜູ້ໄປຫາກໍໄດ້ ຄົນກໍໄຂ່ແນ່ ຜູ້ລ້າງກໍສວຍຈ້າພີ່ນ້ອງ. FC ກໍຊິຖາມອີກແລ້ວ ຊອບຜູ້ນີ້ແຫຼະ ວ່າຈະວ່າ ຊອບໂລດ ຊອບໂລດ. ມື້ນັ້ນຂ້ອຍວ່າ ຄັນຊອບກໍບອກແມ່ມາຂໍ ຂ້ອຍວ່າ. ເອົາ ກໍຍັງຊັ້ນຕົວະເນາະ. ຄັນມາແລ້ວກໍບອກແມ່ມາຂໍຫັ້ນຕົວະ. ເພິ່ນວ່າ ອ້າຍມົນ ຂ້ອຍຊອບຄົນນີ້ແຫຼະນະ ເຫັນຄົນໃນໂຮງງານເຮົາ. ເຈົ້າກໍບອກແມ່ເຈົ້າມາຂໍເຂົາ ເຈົ້າກໍບອກ ບອກແມ່ມາຂໍ ຊິບອກເຂົາໄປໄປຊີ້ແຫຼະ FC ຂ້ອຍ ມາທາງນີ້ ມາທາງນີ້ບາດນີ້ ຄ່າດອງບໍ່ແພງ ໃຫ້ເຈົ້າມາຂໍຈັບຈອງໄວໆ ມາທາງນີ້. ປາດໂທ້ ໄດ້ໜໍ່ໄມ້ພ້ອມ ຂ້ອຍລົດໄປພາຍ ແບບໄປລົງເອົາໜໍ່ໄມ້ຄາຍບາດນີ້ ມາໃສ່ລົດຄາຍເປັນກະໂຕ ໂອ້ຍ ວ່າດຶກຖິ້ມຊ້ຳ ໜໍ່ໄມ້ໃຫຍ່ຄາຍໆ ຫັ້ນເດ້. ໜໍ່ໄມ້ແດງນະບໍ່? ໜໍ່ໄມ້ຄາຍ ໜໍ່ໄມ້ຄາຍ ຊື່ມັນນະແມ່ ໜໍ່ໄມ້ຫຍັງ? ຈັກ ຊື່ບໍ່ເປັນ. ເພິ່ນມາລ້າງຢູ່ພີ້ ແລ້ວພໍ່ວ່າຄືມາລ້າງຢູ່ພີ້ແທ້ດອກ. ນັ້ນ ຊິຫາເວົ້າໃສ່ຂ້ອຍໄດ້ນີ້. ໂອ້ຍ ກະລ້າງເຫັດ ຄວາມສຸກຂອງເຈົ້າ ກະລ້າງເຫັດເນາະ. ຂ້ອຍບໍ່ໄດ້ວ່າຫຍັງ ຂ້ອຍຍັງບໍ່ໄດ້ວ່າໄປຮອດໃສຢູ່. ຂ້ອຍກໍວ່າເຈົ້າມາລ້າງເຫັດ. ມື້ນີ້ລ້າງເຫັດເນາະ. ມື້ໜ້າລ້າງຖ້ວຍລ້າງບ່ວງ. ຂ້ອຍກໍຊິລ້າງເຫັດ. ເຈົ້າກໍຫາກະຍົງກະຍະໃສ່ນຳແດ່. ໃສ່ເຮັດຫຍັງ? ເອົາ ເຈົ້ານີ້ແຫຼະນີ້ ຊິເອົາໄປປູກບໍ່? ເອົາໄປຖິ້ມໃສ່ກັນເຫງົ້າໄຜ່. ເອົາຖົງຢາງມາຕິລະ ນີ້ໆ ຫັ້ນນະ. ໂອເຄ ໃສ່ເຫງົ້າໄຜ່ ຕັ້ງແຕ່ມັນເກີດເດ້. ເອົາມາ ເອົາມາ ຂ້ອຍຊິເຮັດໃຫ້. ເຫັດແດງເຮັດກິນບໍ່ແມ່ມ່ອນ? ເຫັດແດງເຮັດກິນບໍ່? ແມ່ນອີ່ຫຼີເດ້ເນາະ ອັນມັນເນົ່າແລ້ວເອົາໄປເທໃສ່ນັ້ນເນາະ ໃສ່ເຫງົ້າມັນເນາະ. ໂອ້ຍ ຊິບໍ່ແພ້ລາວໄດ້ ລາວໂລດແລ່ນໄວແທ້ແຕ່ກັນຫາ ບໍ່ໄດ້ທັນ. ຂ້ອຍໄປນຳ ຂ້ອຍກໍກັບຄືນເລີຍ ຂ້ອຍຢ້ານລົງຖີບ ຢ້ານຈະເພິ່ນປະ. ບໍ່ທັນ ບໍ່ທັນ ຂ້ອຍວ່າ. ແມ່ນເຫັດນັ້ນ ໄວກະດອກກະເດຍ. ຈ້ອຍ ຕາຄືຕາດີແທ້ ຂ້ອຍວ່າ ຂ້ອຍໄປນຳຫຼັງ ໂອ້ຍ ກັບແລ້ວຂ້ອຍວ່າ. ເອົ້າ ມັນລະມ່ວນເດ້ເຮີ້ຍ. ໂອ້ ມັນຄາແລ້ວຄາ ຊິໄປບໍ່ໄດ້. ມ່ວນຢູ່ ມັນອັນ ໄປຮອດອັນ ບໍ່ໄດ້ພໍເມື່ອຍເດ້. ຮະ? ປາດໂທ້ ໄປຮອດປາຢູ່ຄາຊັ້ນຕິ. ເຫັດໄຂ່ຕະໝອນນີ້ຄັກອີ່ຫຼີນີ້. ຮອດແລ້ວໄປໝ່ອງເກົ່າເຈົ້າຫັ້ນຕິ. ໄປບໍ່ກ້າໄປຜູ້ດຽວ. ໃຜໄປກໍໄປບໍ່ຖືກກັບຂອງເກົ່າ ຂ້ອຍໄປ ຂ້ອຍຍັງໄປບໍ່ຖືກ. ເຫັດໄຂ່ຕະໝອນ ເອົາໄວ້ປີ້ງຕະໝອນ ປີ້ງແຈ່ວ. ໄປຮອດປ່າຢູ່ຄາບາດນີ້ ເຫັດນັ້ນເຂົາຈະພາກຢູ່ໄໝ? ວ້າຍ ແຕ່ວ່າມັນເນົ່າເບິດບໍ່? ມັນຈະເຂົ້າເລີຍ. ຖ້າໄປລອກກິນນີ້ດີຄັກເລີຍເນາະ. ມັນຊິເຖົ້າໄດ້ຍັງໄງ ມັນເກີດດົນຊື່ໆ. ເອົາແມ່ລະວ່າ ຊິແທ້ລະ ຂ້ອຍນີ້ຍາກເນາະລະເວີຍ. ຄັກອີ່ຫຼີ ແຕ່ວ່າຂ້ອຍຍາກ ເຂົາວ່າຈັ່ງຊີ້ ເຂົາໂທມາບອກພຸ້ນ ນ້າໄປທາງນັ້ນເດີ ໄປໝ່ອງປ່າຢູຄານັ້ນນະ ລ້ຽວຊ້າຍ ບໍ່ຕ້ອງຂ້າມປ່າຢູຄາ ລ້ຽວຊ້າຍ ກໍລ້ຽວຂວາໄປ ລ້ຽວຂວາໄປແລ້ວ ມັນມີພູສອງໂລນຢູ່ເນາະ ມັນຕ້ອງຂຶ້ນເທິງ ຫາທາງຂ້າງໄປ. ບໍ່ເຫັນຫຸງບໍ່? ທີແລກວ່າ ແຊບໃຫຍ່ແທ້ ເລີຍເອີ້ນວ່າເທິງກັບ ຂ້ອຍກໍໄປເອົາໃນປ່າ ປ່າກົກວິກໃດ ແຖວປ່າກົກວິກນັ້ນແຫຼະ ຂ້ອຍໄປກັບເມຍຂ້ອຍນະ. ປ່າບິກ ປ່າບິກ ຈະເອົາເຮັດໃນທາງເດີເຈົ້າ. ແຄມທາງປ່າບິກ ປ່າຢູຄານະ ປ່າບິກ. ປ່າບິກ ປ່າຢູຄານັ້ນແຫຼະ ກົກວິກແຫຼະ ບ້ານເຮົາເອີ້ນ ບ້ານເຮົາເອີ້ນ ທາງລາວເຮົາເອີ້ນກົກວິກ. ຫຼາຍໆບໍ່? ແລ້ວພີ່ອ້າຍເຮັດນຳໝາກເປັນ ມັນກໍຊິນຳໄປເດີເຈົ້າເດີ ຫຼາຍໆນະ. ຂ້ອຍລ້າງກັບອັນນັ້ນ ສາວນ້ອຍ ສາວນ້ອຍລ້າງ. ຂ້ອຍກິນດອກໜຶ່ງກໍໄດ້ເດີ. ເຈົ້າກໍມາລ້າງກັບພີ້ແລ້ວ ກັບຕະມອນພີ້ແລ້ວ. ບໍ່ນາ ຂ້ອຍຢາກກິນນຳເຈົ້ານຳ. ລ້າງທັງໃຜທັງມັນ ຫ້ອງແຖວເທິງກໍລ້າງຫ້ອງແຖວເທິງ. ເດ້ ຂ້ອຍກໍຢາກກິນນຳຂ້າງລ່າງເນາະ. ຫ້ອງລ່າງກໍລ້າງ ລ້າງລ່າງ. ໂອ້ຍ ຢາກກິນຂອງຂ້າງລ່າງນີ້ແມ່. ຂອງຂ້າງລ່າງກໍຄືບາງໜ້າພຸ້ນ. ມີແຕ່ນອນຕົວນີ້. ສາວນ້ອຍລ້າງ ກິນໄກ່ແທ້ບໍ່? ສາວນ້ອຍລ້າງ ສາວແພລ້າງ. ຮະ? ໄປກິນໄກ່ແຕ່ຢູ່ບາງນາ. ເອົາໄປຍົກໄປບາງກະປິພຸ້ນເນາະແມ່. ແມ່ຍາຍ. ຍາຍລະ ຍາຍລະຊິມາມື້ອື່ນ ມື້ແລງນະ ຂຶ້ນລົດມື້ແລງ. ຍາຍເຖົ້ານະ. 3 ເດືອນເລີຍເດ້ ລາວມາທ່ຽວໄທ. ເດືອນມາດົນເນາະ. ບັດເດ້ ບັດ 90 ບໍ່ 60 ວັນ. ໄດ້ 3 ເດືອນແລ້ວແມ່ນບໍ່? ບໍ່ 2 ວັນ 2 ເດືອນ. 2 ເດືອນ. 60 ວັນຮອດແລ້ວ ລາວມາສອງລົບເລີຍເດ້ ເມືອແລ້ວກໍເມືອອີກ. ງາມຄືລາວແຫຼະ ພະຍາມອນ. ຕາເຕີຄັກອີ່ຫຼີ ເພິ່ນເລືອກດອກງາມໆໃຫ້ກັນ. ອິດສາເດ້ ພະຍາມອນ ລາວອິດສາ. ມີຄົນມາລ້າງພ້ອມ ກໍມີຄວາມສຸກອີກແບບໜຶ່ງເດ້ເນາະ ຂອງມ່ອນ. ແມ່ນ ກໍເພາະຂ້ອຍຖາມເຂົາວ່າ ເຈົ້າຊິໃຫ້ໃຜລ້າງ ເພິ່ນບໍ່ໃຫ້ຄຳຕອບໃດ. ຂ້ອຍນະມີແລ້ວຜູ້ລ້າງ ຂ້ອຍວ່າ. ວ່າມື້ນີ້ລ້າງເຫັດ. ຕະໄຄເຫັດອັນນີ້ມັນບໍ່ ມີ ມື້ໜ້າມາລ້າງເພິ່ນລ້າງບ່ວງໃຫ້ເດີ ລາວວ່າ. ໂອ້ ຂ້ອຍລະຫາໄປລະຈ້ອຍ ວ່າລຸງມ່ອນມາຫາເຫັດ ມາລ້າງເຫັດເດີ. ກວ່າເອົາໜໍ່ໄມ້ມາໃຫ້ມຶງແກງຈ້ອຍ. ໄປ ລົງກ່ອນ ມາເອົາຄລິບຊື່ໆດອກ. ເອົາລົງໂລດແລ້ວ ບອກໃຜ. ລົງໄປຫ້ອງແຖວລ່າງກ່ອນ. ບໍ່ໄດ້ລົງນຳໃຜເດ້. ເອົາໂດນຫຼາຍກໍຄລິບມັນຊິຍາວ. ຊິໄປນຳຢູ່. ຮະ? ຢາກຊິໄປນຳຢູ່. ບໍ່ ລ້າງຢູ່ນີ້ແຫຼະເຈົ້ານະ. ບໍ່ ລ້າງແລ້ວນີ້ກໍຊິໄປນຳເຈົ້າຄືເກົ່າ. ເລືອກໂຕງາມໆໃຫ້ຕາມອນຫັ້ນ. ຕາມອນຕັດຕີນໂຕນັ້ນ ໂຕງາມໆນັ້ນ. ເພາະເພິ່ນເຫັດພູນີ້ ເຂົາວ່າມັນລ້າງງ່າຍ. ມັນບໍ່ຊົງຫັດ ມັນບໍ່ຫັດດອກ ດິນມັນບໍ່ໂພ້ງຂຶ້ນ ດິນມັນບໍ່ໂພ້ງໃສ່ເຫັດ ຍາມຝົນຕົກຫາ. ໂອ້ຍ ມັນອອກ ຈະມາອອກພັນສາແລ້ວ. ມາແລ້ວບໍ່ ພໍ່ໃຫຍ່ມົນ? ຊິເມືອແລ້ວບັດນີ້. ເອົາ ມາລ້າງເຫັດຊ່ອຍກັນ ເອົາຄລິບຄົນລ້າງເຫັດ ຄົນສວຍຊື່ໆດອກ. ຈ້າ ຄົນສວຍລ້າງເຫັດ. ກິນເຂົ້າກິນນ້ຳແລ້ວບໍ່ບັດນີ້? ຍັງແລ້ວ ຖ້າກິນແກງເຫັດນຳຜົວ ຖ້າກິນແກງເຫັດ. ຈ້າ. ແຍກໄວ້ແດ່ ອັນນັ້ນນະ ເຫັດອັນລະໄຂ່ເຈົ້ານະ. ໃສ? ແລະເຫັດໄຂ່ນະ. ໂຕໃດລະໄຂ່ ໂຕໃດລະບໍ່ໄຂ່? ໄຂ່ແນ່ ເຫັດໄຂ່ແນ່. ເຫັດໄຂ່ແນ່ບໍ່? ແຕ່ວ່າຄົນນີ້ບໍ່ໄຂ່ລະ ຄົນເລີ່ມເມົາແລ້ວໄດ໋ບັດນີ້ໄດ໋ ພີ່ນ້ອງໄດ໋. ນີ້ເຂົາແຍກໄວ້ນີ້ ແຍກໄວ້ປີ້ງຕ່າງຫາກນີ້. ຂ້ອຍລ້າງແລ້ວກ່ອນ. ເຂົາກໍຍັງລ້າງ ເຂົາກໍຍັງແຍກ. ຂ້ອຍລ້າງຜັກຂີ້ດິນອອກສາກ່ອນ. ຈະແຍກອີກຮອບສອງ. ແຍກອີກ. ຈ້າ ຈ້າ ຜ່ານໄປ ລົງໄປເອົາບັດສະປອດເດີ. ຈ້າ ຈ້າ. ລາງເທື່ອຂ້ອຍຊິໄປທາງໃໝ່ ຊິບໍ່ເຫັນກັນ. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ລົງມາຫ້ອງແຖວລ່າງແລ້ວພີ່ນ້ອງ. ພົບກັນໃໝ່ຄລິບໜ້າ. ບາຍ. ເອົາ ສະມອນລາວກໍມີຜູ້ລ້າງໃຫ້ ລາວກໍຍຸ້ມຍິ້ມນີ້ແຫຼະ. ໃຜລ້າງໃຫ້ລາວ? ນາງອັນນັ້ນແຫຼະ ມັນຈ່ອຍ. ຖ້າມີຄົນລ້າງລາວເລີຍໄປ. ຫຼາຍບໍ່? ຫຼາຍ. ລາວເລືອກເຫັດຕະໄຄອອກງາມແທ້ໆ.